ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມາ ມາພີ່ນ້ອງມາ, ມື້ນີ້ແມ່ນຊິມາແບ່ງປັນຄວາມຮູ້ເດີພີ່ນ້ອງເດີ. ກໍຄືແບ່ງປັນວິທີການໄລຟ໌ສົດແບບໝູນວຽນ ຫຼືວ່າການນຳເອົາວິດີໂອມາໄລຟ໌ຫັ້ນແຫຼະພີ່ນ້ອງ. ຫຼືເອີ້ນອີກຢ່າງໜຶ່ງວ່າການໄລຟ໌ສົດແບບເປີດແຊໜ້າຈໍ ຫຼືວ່າເປີດສະກຣີນແຄສ ພາສາອັງກິດເນາະ. ຖ້າວ່າຂ້ອຍອ່ານເວົ້າຜິດກໍຂໍອະໄພເນາະ. ອັນນີ້ຊິມາແຊສຳລັບຜູ້ທີ່ວ່າບໍ່ທັນໄດ້ເປັນເດີພີ່ນ້ອງເດີ ຫຼືເອີ້ນຢ່າງໜຶ່ງວ່າຜູ້ທີ່ບໍ່ທັນເຄີຍເຮັດນັ້ນລະ ແລະ ຢາກເຮັດຢາກລອງເບິ່ງ. ເພາະວ່າມີຫຼາຍໆຄົນຮຽກຮ້ອງຫຼາຍເນາະພີ່ນ້ອງເນາະ, ກໍຄືພີ່ນ້ອງຫຼາຍຄົນຮຽກຮ້ອງວ່າຢາກໃຫ້ເຮັດຄລິບໃຫ້ເບິ່ງແດ່ນາວ່າຊັ້ນ. ຂ້ອຍຍັງເຮັດບໍ່ເປັນ, ເຮັດໃຫ້ຂ້ອຍເບິ່ງແດ່, ຂ້ອຍກໍຢາກເຮັດ, ເຫັນເຈົ້າໄລຟ໌ແລ້ວຂ້ອຍຢາກໄລຟ໌ນຳ. ເອົາ ມື້ນີ້ກໍຖືໂອກາດມາແບ່ງປັນພີ່ແບ່ງປັນນ້ອງ ເຮັດໃຫ້ເບິ່ງເນາະ. ຂ້ອຍກໍບໍ່ເກັ່ງດອກ, ແຕ່ວ່າຮູ້ໜ້ອຍໜຶ່ງແຫຼະ ຢາກມາແບ່ງປັນເນາະ. ອັນນີ້ເວົ້າອີກ ຢ້ຳອີກເດີພີ່ນ້ອງເດີ, ສຳລັບຜູ້ທີ່ວ່າບໍ່ທັນໄດ້ເປັນນະພີ່ນ້ອງເນາະ, ຜູ້ທີ່ບໍ່ທັນໄດ້ເຄີຍເຮັດ ແລະ ຢາກເຮັດ ແລະ ແຕ່ສຳລັບຜູ້ທີ່ວ່າເປັນແລ້ວ ເຄີຍເຮັດແລ້ວ ເຮັດເປັນແລ້ວກະເລື່ອນຜ່ານໄດ້ເນາະ, ບໍ່ວ່າກັນ. ເອົ້າ ບໍ່ເວົ້າຫຼາຍໃຫຍ່ຫາງ, ເວົ້າແລ້ວມັນຊິຍາວ. ເຮົາໄປລອງເຮັດກັນເລີຍພີ່ນ້ອງ. ທຳອິດເຮົາເຂົ້າໄປທີ່ແອັບຢູທູບເຮົາເລີຍພີ່ນ້ອງ, ກົດເຂົ້າໄປເລີຍ. ກົດເຂົ້າແອັບຢູທູບເຮົາລຽບຮ້ອຍ. ຫຼັງຈາກນັ້ນເຮົາເຂົ້າໄປທີ່ເຄື່ອງໝາຍບວກເນາະ, ບ່ອນເຮົາເຄີຍໄລຟ໌ສົດປົກກະຕິນັ້ນແຫຼະ, ກົດເຂົ້າໄປ. ມັນຈະຂຶ້ນມາແບບນີ້ເນາະ, ຂຶ້ນມາແບບນີ້ເຮົາກໍກົດໃສ່ດິນສໍນີ້ແຫຼະພີ່ນ້ອງ. ດິນສໍເນາະ, ກົດໃສ່ດິນສໍ ແລ້ວເຮົາກໍມາເປີດອັນນີ້ໃສ່ໜ້າປົກເນາະພີ່ນ້ອງເນາະ, ໃສ່ໜ້າປົກເຮົາ, ໃສ່ໜ້າປົກເຮົາ ມັນຈະຂຶ້ນແບບນີ້ ອັບໂຫຼດຮູບພາບຂະໜາດຫຍໍ້ເນາະ, ຄືເຮົາໄລຟ໌ສົດປົກກະຕິຫັ້ນແຫຼະ. ເຂົ້າໄປ ເຮົາຈະເລືອກເອົາຮູບພາບເນາະ, ເລືອກເອົາຮູບພາບເນາະ. ລອງເບິ່ງ ອັນນີ້ເຮັດລອງໃຫ້ເບິ່ງເດີພີ່ນ້ອງເດີ, ວິທີໃສ່ໜ້າປົກມັນ. ກົດເຂົ້າໄປເລີຍ ບັນທຶກ. ນີ້ ມັນຈະຂຶ້ນແບບນີ້. ອັນນີ້ເຮົາຈະໃສ່ວ່າ ຕົວຢ່າງໃຫ້ເບິ່ງເດີພີ່ນ້ອງເດີ, ສະບາຍດີເນາະ. ອັນນີ້ເຂົາເອີ້ນວ່າຫົວຂໍ້ເນາະພີ່ນ້ອງເນາະ, ສະບາຍດີເນາະ. ໂອເຄ ຫົວຂໍ້ ຫົວຂໍ້ລຽບຮ້ອຍເນາະ, ໃສ່ຫົວຂໍ້. ນີ້ເນາະພີ່ນ້ອງເນາະ, ເຮົາໃສ່ຫົວຂໍ້ ເຮົາໃສ່ຫົວຂໍ້ລຽບຮ້ອຍແລ້ວ ເຮົາກໍກົດອອກເລີຍ. ນີ້ເນາະ, ຫຼັງຈາກນັ້ນເຮົາກໍເຂົ້າໄປທີ່ຫົວຂໍ້ເນາະ. ນີ້ເນາະ ມັນຂຶ້ນແນວນີ້ເນາະ. ຫຼັງຈາກນັ້ນເຮົາກໍ ອັນນີ້ຂ້ອຍຊິບໍ່ໄດ້ໄລຟ໌ສົດແບບເປີດເຜີຍເນາະພີ່ນ້ອງເນາະ, ອັນນີ້ມັນເປັນສາທາລະນະແມ່ນບໍ່ພີ່ນ້ອງ? ຂ້ອຍຈະເຮັດແບບເປັນສ່ວນຕົວໄວ້ກ່ອນ. ຖ້າພີ່ນ້ອງໄລຟ໌ ພີ່ນ້ອງເປີດເປັນສາທາລະນະເລີຍເນາະ. ອັນນີ້ເພາະວ່າຂ້ອຍເຮັດທົດລອງໃຫ້ເບິ່ງຊື່ໆເນາະ, ຂ້ອຍຈະບໍ່ເປີດເປັນສາທາລະນະ, ຂ້ອຍຈະໃສ່ເປັນໄມເປັນສາທາລະນະກ່ອນເນາະ, ເພາະວ່າຂ້ອຍບໍ່ຕ້ອງການເຜີຍແຜ່ເນາະ. ໂອເຄ ເຂົ້າໃຈເນາະ. ນີ້ເຂົ້າມານີ້ເນາະ, ກົດອອກ. ດຽວເຮົາມາເລືອກຜູ້ຊົມບັດນີ້ເນາະ. ນີ້ຜູ້ຊົມກໍຄືເຮົາໄລຟ໌ສົດປົກກະຕິທົ່ວໄປນັ້ນແຫຼະ. ນີ້ເປີດປຶບ ນີ້ໄມ່ໄດ້ສັ່ງມາເພື່ອເດັກ, ກົດອອກເນາະພີ່ນ້ອງ. ກົດອອກແລ້ວ ເຮົາກໍມາເປີດຢູ່ທີ່ນີ້ພີ່ນ້ອງ, ລຸ່ມສະຖານທີ່ຕັ້ງເນາະພີ່ນ້ອງເນາະ. ເຮົາເລື່ອນລົງມາ ເຮົາຈະເຫັນວ່າຂຽນວ່າສະກຣີນແຄສເນາະ, ພາສາອັງກິດຈັກອ່ານຖືກຫຼືບໍ່ ແຕ່ຂໍອະໄພຄັນບໍ່ຖືກກໍໄດ້. ສະກຣີນແຄສນີ້ເຫັນບໍ່ພີ່ນ້ອງນີ້, ເຮົາຈະກົດເປີດຢູ່ນີ້ເນາະ, ເຫັນບໍ່? ກົດເປີດປັບນີ້ເນາະ, ມັນຈະຂຶ້ນເປັນສີຂາວເລີຍແມ່ນບໍ່? ເຮົາກົດເປີດແລ້ວ ກົດເປີດແລ້ວ ຫຼັງຈາກນັ້ນເຮົາກໍເລື່ອນລົງມາ ເຮົາກໍຈະກົດຖັດໄປນີ້ພີ່ນ້ອງ, ເຫັນບໍ່? ຖັດໄປ ພີ່ນ້ອງເຫັນບໍ່? ຖັດໄປ ຖັດໄປຕົວສີຂາວນີ້ ບໍ່ເຫັນແຈ້ງປານໃດ ສຳລັບມັນຢາກມົວ. ນີ້ກົດຖັດໄປເລີຍ. ມັນຈະຂຶ້ນມານີ້ເນາະ, ຂຶ້ນມານີ້ ມັນຈະເຫັນຮັບຊາບ, ເຮົາກົດຮັບຊາບໄປເລີຍ, ກົດຮັບຊາບໄປເລີຍ, ມັນຈະໄປນັບໜຶ່ງ ສອງ ສາມ. ໂອເຄ ເຮົາກໍຈະກົດເລີ່ມໄປເລີຍພີ່ນ້ອງ, ກົດເລີ່ມເລີຍ, ເລີ່ມເລີຍ ເຫັນບໍ່? ມັນຈະອອກມາໜ້ານີ້, ມັນຈະເດ້ງອອກມາເມນູຫຼັກຂອງໄທເຮົາເລີຍເນາະ. ນີ້ມັນຈະຂຽນວ່າຢູ່ເທິງນີ້ ຖ່າຍທອດສົດ ແລ້ວກໍມີກ້ອງ. ນີ້ໂທລະສັບກໍໜ້າແຕກ, ມັນກໍບໍ່ຢາກຄັກປານໃດພີ່ນ້ອງ, ເຮັດຫຼຸດມື, ຂໍອະໄພເດີພີ່ນ້ອງເດີ. ເຮົາກໍກົດເຂົ້າໄປ, ເຮົາປິດກ້ອງກ່ອນກໍໄດ້ນະພີ່ນ້ອງເນາະ, ປິດກ້ອງປັບນີ້, ເຮົາປິດກ້ອງ ເຈົ້າບໍ່ເຫັນຢູ່ລຸ່ມນີ້ບໍ່? ປິດກ້ອງກັບປິດສຽງກ່ອນກໍໄດ້ເນາະ. ອັນນີ້ປິດສຽງໄວ້ປັບ, ເຮົາຢາກໃຫ້ອັນນີ້ມັນນ້ອຍເນາະພີ່ນ້ອງເນາະ, ກໍຄືຕົວນີ້ນະ ມັນນ້ອຍລົງນີ້ພີ່ນ້ອງນີ້. ໜ້າຫຍັງເຂົາເອີ້ນຫຍັງ ໜ້າປົກເຮົານີ້ ໜ້າປົກພາບນີ້ ໜ້າປົກຊ່ອງນະ ຢາກໃຫ້ມັນນ້ອຍລົງເນາະ ເຮົາກໍຈະກົດຕັ້ງຄ່າ ຢ່າງນີ້ ກົດຕັ້ງຄ່າປັບເນາະ ກົດຕັ້ງຄ່າ ເຮົາຈະທູດລົງນີ້ ເຫັນບໍ່ ວ່າມັນຈະນ້ອຍລົງ ເຫັນບໍ່? ນີ້ນ້ອຍລົງປັບ ເຫັນບໍ່? ມັນນ້ອຍລົງ ເຫັນບໍ່ພີ່ນ້ອງ? ມັນນ້ອຍແລ້ວ ມັນນ້ອຍແລ້ວ. ເຮົາກໍຈະກົດອອກປັບ. ບາດນີ້ເຮົາເຂົ້າມານີ້ ແລ້ວເຮົາຈະເຂົ້າມາເລືອກເນາະ ເຂົ້າມາເລືອກບ່ອນວິດີໂອທີ່ວ່າເຮົາກຽມໄວ້ ເຮົາຈະມາໄລ່ໝູນວຽນນັ້ນແຫຼະ ວິດີໂອທີ່ວ່າເຮົາຖ່າຍ ເຮົາກຽມໄວ້ເນາະ. ເຮົາຈະມາເຂົ້າທີ່ໂຟໂຕ້ນີ້ເນາະ ເຫັນບໍ່? ຮູບນີ້ ບ່ອນຄັງຮູບພາບນີ້ນະ ຄັງຮູບພາບ ຄັງວິດີໂອນີ້ນະ ເຂົ້າໄປເລີຍ ກົດເຂົ້າໄປເລີຍປັບນີ້ເນາະ. ເຮົາຈະມາເລືອກ ເຮົາຈະມາເລືອກເນາະ ເລືອກວິດີໂອເຮົາ ເລືອກວິດີໂອເຮົານີ້ ຂ້ອຍຈະເອົາວິດີໂອຕົວນີ້ເດີ ຮູບຕົ້ນໝາກພິກນີ້ ລອງເບິ່ງເນາະ. ໂອເຄ ກົດເຂົ້າໄປເລີຍເນາະ. ນີ້ ກົດເຂົ້າມັນລຽບຮ້ອຍແລ້ວ. ນີ້ເຮົາມາເບິ່ງ ກົດເບິ່ງວ່າມັນຊ້ຳບໍ່ວິດີໂອເຮົາ. ປຶບ ເຮົາກົດລອງເບິ່ງວ່າມັນຫຼິ້ນຊ້ຳບໍ່. ນີ້ມັນຫຼິ້ນຊ້ຳເນາະ. ໂອເຄ ມັນຫຼິ້ນຊ້ຳແລ້ວ. ເຮົາມາກົດລອງເບິ່ງ. ບາດນີ້ເຮົາພ້ອມແລ້ວ ເຮົາກໍຖ່າຍເລີຍພີ່ນ້ອງເອີຍ ກົດຖ່າຍທອດສົດເລີຍຕອນນີ້. ນີ້ຖ່າຍທອດສົດມາຂຽນ ເຮົາກົດເລີຍ ກົດປັບເນາະ ປຶບ ວັດນົກເຫັນຮະ. ນີ້ເຫັນບໍ່? ມັນຖ່າຍທອດສົດແລ້ວຕອນນີ້ ເຫັນບໍ່? ກົດເບິ່ງສູນນີ້ ຕອນນີ້ມັນໄລຟ໌ສົດແລ້ວພີ່ນ້ອງ ຖ່າຍທອດສົດລຽບຮ້ອຍແລ້ວ. ນີ້ ລຽບຮ້ອຍແລ້ວ ມັນຖ່າຍທອດສົດ. ຕົວຢ່າງກໍລະນີເຮົາຢາກເປີດກ້ອງໃຫ້ເຂົາເຫັນ ຫຼືວ່າເຮົາຢາກເປັ່ງສຽງເວົ້າອອກໄປໃຫ້ທ່ານຜູ້ຊົມໄດ້ຟັງຫັ້ນ ເຮົາກໍມາກົດຢູ່ນີ້ເນາະ. ນີ້ປຸ່ມມົນໆນີ້ ກົດໃຫ້ມັນຂຶ້ນມາແນວນີ້ເດີພີ່ນ້ອງ. ກົດໃຫ້ມັນຂຶ້ນມານີ້ ເຮົາກໍມາກົດນີ້ ໝ່ອງເປີດສຽງນີ້ ປັບນີ້ ເຮົາກໍເວົ້າ ເຮົາເວົ້າໄປ ບາດນີ້ສຽງມັນກໍອອກໄປໃຫ້ທ່ານຜູ້ຊົມໄດ້ຟັງເລີຍບາດນີ້. ວັດດົງເຫັນຮະ ຫຼືວ່າໃຫ້ເພື່ອນໆໄດ້ຟັງທີ່ວ່າເຂົ້າມາຫາເຮົາເນາະ ຫຼືວ່າເຮົາຢາກເປີດກ້ອງກໍກົດຄືເກົ່ານີ້ແຫຼະ ປຸ່ມອັນນີ້ນ້ອຍໆ ມົນໆ ນີ້ເຮົາກໍກົດນີ້ແຫຼະ ແຕ່ວ່າມັນຊິນ້ອຍກ້ອງເຮົາ ເພາະວ່າເດ້ ເຫັນບໍ່ ມັນເປັນຮູບຂ້ອຍເດ້ ເຫັນບໍ່ ທາງລຸ່ມນີ້. ນີ້ ແຕ່ວ່າເຮົາປິດໄວ້ນີ້ເນາະ. ຍາມເຮົາຢາກປິດສຽງ ເຮົາກໍປິດໄວ້. ຕົວຢ່າງເຮົາຢາກໄລຟ໌ແບບຖິ້ມປະໄວ້ຫັ້ນນະ ຖິ້ມປະໄວ້ ແຕ່ຖິ້ມປະໄວ້ທັງຄືນບໍ່ ຫຼາຍຊົ່ວໂມງຫັ້ນແຫຼະ ເຮົາກໍກົດປິດໄວ້. ໝົດສ່ຳນີ້ແຫຼະພີ່ນ້ອງ. ລົງດົງເຫັນຫັ້ນໃດ. ເຂົາລົງແຕ່ວານນີ້ ຖືວ່າຈົບແລ້ວເດ້ພີ່ນ້ອງເອີຍ ລຽບຮ້ອຍແລ້ວ. ສຳລັບການໄລຟ໌ສົດແບບເປີດແຊໜ້າຈໍ ຫຼືວ່າເປີດສະກຣີນແຄສ. ເອົາ ສຳລັບຄລິບນີ້ເອົາໄວ້ສ່ຳນີ້ເດີພີ່ນ້ອງເດີ ມັນຊິຍາວແລ້ວ. ຂອບໃຈຜູ້ທີ່ເຂົ້າມາຮັບຊົມຮັບຟັງເນາະ. ໂຊກດີ ບາຍບາຍ.